ກວ່າທີມງານກູ້ໄພໄທຈະອອກຈາກປາກຖ້ຳມາໄດ້ນັ້ນ ເສຍນ້ຳຕາບໍ່ຈັກກີ່ຄັ້ງບໍ່ຈັກກີ່ຫົນ, ຍ່າງຜ່ານປະຊາຊົນຄົນໃດ ຕ່າງຝ່າຍຕ່າງນ້ຳຕາແຕກນ້ຳຕາໄຫຼ, ໂດຍສະເພາະອາຈານຕິງລີ ໄປລີ້ໄຫ້ຢືນເບິ່ງພູເຂົາສູງຕະຫງ່ານຄົນດຽວ, ບໍ່ຢາກໃຫ້ນ້ອງໆໄດ້ເຫັນນ້ຳຕາຂອງຜູ້ນຳທີມງານ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມເອີຍ, ຈະພາທຸກຄົນໄປຊົມພາບບັນຍາກາດ ວິນາທີທີ່ຜູ້ນຳທີມງານ ຄືອາຈານຕິງລີ ຫຼືວ່າອ້າຍເກັ່ງກາດ ວົງກາວົງ ເພິ່ນໄດ້ນຳພາທີມງານຍ່າງເປັນຂະບວນ ພ້ອມກັບນ້ອງໆຊາວບ້ານ ຊາວເມືອງລ່ອງແຈ້ງ, ຊາວບ້ານພັນໄຊ ແລະ ພະໃຫຍ່ ພາກັນມາຂົນເຂົ້າຂົນຂອງ ຊ່ວຍເຫຼືອທີມງານກູ້ໄພໄທອອກຈາກຖ້ຳ. ການເດີນອອກມາກະທຸລັກທຸເລ ເພາະວ່າມື້ຄືນນີ້ຝົນຕົກ, ຖະໜົນຫົນທາງກະມື່ນຄືເກົ່າ ຄືທຸກຄົນເຫັນແຫຼະ, ບ່ອນໃດລົ້ມກະມີ ບ່ອນໃດທະລາດກະມີ ທ່ານຜູ້ຊົມ FC ແຟນຄລັບ. ຫຼາຍຄົນກະຍັງບໍ່ເຫັນເນາະ, ຂ້ອຍເບິ່ງຕັ້ງແຕ່ມື້ເຊົ້ານະ ເຫັນທີມງານຄົນອື່ນເຄື່ອນໄຫວໝົດ ແຕ່ວ່າອາຈານເກັ່ງກາດ ວົງກາວົງ ບໍ່ເຫັນເຄື່ອນໄຫວອີ່ຫຍັງຈັກຢ່າງ, ຈົນກະທັ່ງຍ່າງອອກ ຂຶ້ນລົດເນາະ, ຂຶ້ນລົດມາລຽບຮ້ອຍແລ້ວ ຈຶ່ງເຫັນເພິ່ນໂພສເຄື່ອນໄຫວຕ່າງໆ. ເຮົາກະເຫັນຜູ້ນີ້ໂພສເຄື່ອນໄຫວຮ້ອງໄຫ້, ເຫັນຜູ້ນັ້ນກອດຜູ້ນີ້ຮ້ອງໄຫ້, ເຫັນຜູ້ນັ້ນມອບເງິນຊ່ວຍເຫຼືອຜູ້ປະສົບໄພຕ່າງໆນານາ, ແຕ່ຂອງອາຈານເກັ່ງກາດບໍ່ຍອມໂພສ ເພາະວ່າຫຍັງ? ເພິ່ນຄົງຈະຮັບສະພາບບໍ່ໄດ້ ມິດຢູ່. ແລ້ວພວກເຈົ້າຮູ້ບໍ່? ການທີ່ເພິ່ນມິດຢູ່ ບໍ່ແມ່ນວ່າເພິ່ນບໍ່ຮ້ອງໄຫ້ເດ້. ຫຼັງຈາກເພິ່ນເດີນທາງຂຶ້ນລົດແລ້ວ ໜ້າຈະຮອດທີ່ພັກແລ້ວ ເຫັນເພິ່ນໂພສເຄື່ອນໄຫວ ໄຫ້ຄືກັນ ທຸກຄົນໄຫ້ຄືກັນ, ຮ້ອງໄຫ້ເສຍນ້ຳຫູນ້ຳຕາຄືກັນ. ວິນາທີທີ່ເດີນທາງອອກຈາກປາກຖ້ຳ ຂຶ້ນພູມາ ແລ້ວກະລົງພູມາໄດ໋, ລົງພູມາແລ້ວກຳລັງແນມເຫັນເຮືອນຊານບ້ານຊ່ອງຂອງປະຊາຊົນ, ແນມເຫັນສູນບັນຊາການເນາະ ຊົ່ວຄາວ, ສູນບັນຊາການຊົ່ວຄາວ, ແລ້ວກະເຫັນແມ່ໜຶ່ງໃນສອງຄົນນັ້ນທີ່ລູກຕິດຖ້ຳຢູ່ນະ ເປ້ກະເປົາໃບເດີມ, ກະເປົາກະກະເປົາປຸຍຫັ້ນນະ, ກະເປົາປຸຍເອົາມາດັດແປງເປັນຖົງພາຍຫັ້ນນະ, ບ້ານເຮົາເນາະ ອີສານ ແລ້ວກັບລາວຄືກັນ. ເພິ່ນເປ້ຖົງໃບເກົ່າ, ຖົງໜ່ວຍເກົ່າ, ມີເຂົ້າມີນ້ຳເຕັມຢູ່ກະເປົາ, ເຊິ່ງເປັນກິດຈະວັດປະຈຳວັນຂອງຜູ້ຍິງຄົນນີ້. ຕື່ນເຊົ້າມາກໍຈະເດີນທາງຂຶ້ນມາຫອບເຂົ້າຫອບນ້ຳມາ, ມານັ່ງລໍຄອຍການອອກຈາກຖ້ຳຂອງລູກຊາຍຂອງເພິ່ນ ແບບນີ້ທຸກມື້. ແຕ່ວ່າແຕ່ລະມື້ນີ້ ທີມງານກູ້ໄພກະຊິເຈີຜູ້ຍິງຄົນນີ້ຢູ່ໜ້າຖ້ຳ, ເຫັນເພິ່ນຍ່າງໜ້າຖ້ຳທຸກມື້ທຸກມື້. ແຕ່ວ່າມື້ນີ້ມັນຈະແຕກຕ່າງໜ້ອຍໜຶ່ງ ເພາະວ່າຫຍັງ? ເພາະວ່າມາເຈີກັນຢູ່ຕີນເຂົາ ທ່ານຜູ້ຊົມເອີຍ, ມາເຈີກັນຢູ່ທາງລົງເຂົາ ແລະ ຂ້ອຍກໍບໍ່ຮູ້ວ່າຜູ້ຍິງຄົນນີ້ເພິ່ນຮູ້ບໍ່ວ່າກູ້ໄພໄທຖອນໂຕແລ້ວ. ຂ້ອຍວ່າກະຄົງຈະຮູ້ນັ້ນແຫຼະ, ກະຄົງຈະຮູ້, ກະຄົງຈະຊາບ. ຍັງບໍ່ທັນຍ່າງມາຮອດກັນນະ ປະມານ 2-3 ແມັດ, ຜູ້ຍິງຄົນນັ້ນນ້ຳຕາແຕກພາບໆ. ອາຈານຕິງລີຮີບແລ່ນເຂົ້າໄປ ກົ້ມຈັບກຸມມືໄວ້ ແລ້ວກົ້ມຫົວລົງ, ກົ້ມຫົວລົງ ຈັບມືຂຶ້ນເໜືອຫົວ, ໝາຍຄວາມວ່າເຄົາລົບ ແລະ ນັບຖືໃນຄວາມເປັນແມ່ຄົນນີ້, ທ່ານຜູ້ຊົມ. ກໍບໍ່ຢາກເວົ້າຫຍັງຫຼາຍ, ເວົ້າຫຍັງບໍ່ໄດ້. ຫຼັງຈາກນັ້ນມີຜູ້ຍິງທີມງານກູ້ໄພໄທກໍຍ່າງເຂົ້າໄປກອດ, ແລ້ວກໍທັງມານັດກໍເຂົ້າໄປໂອ້ໄປລົມ. ວິນາທີນັ້ນແຫຼະ, ວິນາທີນັ້ນຄືຜູ້ຍິງໄດ້ກອດກັນ ແລ້ວເຫັນນ້ຳຕາແຕກໄຫຼພາບໆ, ທາງຝັ່ງກູ້ໄພໄທກໍນ້ຳຕາແຕກ. ອາຈານເກັ່ງກາດທົນເບິ່ງບໍ່ໄດ້, ທົນເບິ່ງ ແນມເບິ່ງເຂົານ້ຳຕາໄຫຼບໍ່ໄດ້, ຍ່າງໄປກ່ອນໝູ່, ຫຼີກອອກໄປ ແລ້ວກໍຍ່າງໄປກ່ອນໝູ່, ໄປຢືນຢູ່ຂອບຖະໜົນຕາຝັ່ງ ບ່ອນເຫວຫັ້ນນະ, ແນມເບິ່ງຮູບເຂົາທາງໜ້າສູງຕະຫງ່າ, ຢືນແກ້ເສື້ອ ແລ້ວຢືນໄຫ້ສະອຶກສະອື້ນ. ມານັດຮູ້, ມານັດກໍເລີຍຢຸດ ບໍ່ພາທີມງານໄປເທື່ອ, ໃຫ້ອາຈານໄດ້ປົດປ່ອຍໃຫ້ມັນອອກມາໝົດສາກ່ອນຊັ້ນນະ ທ່ານຜູ້ຊົມເອີຍ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ ວິນາທີອາຈານເກັ່ງກາດ ອາດຈະບໍ່ໄດ້ເຫັນນ້ຳຕາຍ້ອຍ, ແຕ່ເຮົາເບິ່ງເຮົາຮູ້ແລ້ວ ນ້ຳຕາລາວແຕກອີ່ຫຼີທຸກຄົນ. ພິ່ນນັ້ນສູບນ້ຳລະບາຍເກີດທາງ ດຽວເພິ່ນອອກມາ ຂໍກອດໜ່ອຍໄດ້ໄໝ? ດຽວພວກເຮົາຈະກັບມາຊ່ວຍສຳພາດເສຍອ້ອນທີ່ຫາຍໄປນະ. ໂອ້ຍ ໄຫວໄໝຄະ? ເດີນໄຫວ. ເຫັນບໍ່ທຸກຄົນ? ຄລິບໜຶ່ງກໍເປັນຄລິບຢູ່ລົງຈາກພູມາ. ພວກເຈົ້າວ່າອາຈານຕິ່ງລີລາວໄຫ້ບໍ່? ຂ້ອຍວ່າໄຫ້ 100%. ປົກກະຕິອາຈານຕິ່ງລີຄັນບໍ່ໄຫ້ ລາວຈະຢູ່ຫັ້ນຕື່ມ ລາວຈະໂອ້ຈະລົມກັບຜູ້ໃດກໍແລ້ວແຕ່ ແຕ່ລາວບໍ່ເວົ້າອີ່ຫຍັງຫຼາຍ ລາວຈັບມືກຸມຍົກຂຶ້ນເໜືອຫົວ ລາວເວົ້າໜ້ອຍໜຶ່ງຊື່ໆ ແລ້ວຫຼັງຈາກນັ້ນມານັດກັບຜູ້ຍິງຄົນໜຶ່ງກໍໄປກອດໄຫ້ໃສ່ກັນ. ອາຈານຕິ່ງລີຫັນອອກໄປເລີຍ ເພາະວ່າລະດັບຫົວໜ້າ ລະດັບຜູ້ນຳທີມງານ ເພິ່ນບໍ່ຢາກໃຫ້ລູກນ້ອງ ຫຼືວ່າລຸ້ນນ້ອງໄດ້ເຫັນນ້ຳຕາຂອງເພິ່ນ. ຄັນກໍລະນີວ່າຜູ້ນຳທີມງານໄຫ້ກ່ອນໝູ່ ນ້ຳຕາແຕກແລ້ວ ແລ້ວນ້ອງໆ ໜຸ່ມໆ ຜູ້ມານຳຊິຫວັງເພິ່ງໃຜ? ສະນັ້ນລາວກໍເລີຍຫຼີກອອກໄປ. ແຕ່ວ່າມານັດນີ້ສຸດຍອດ ຮູ້ໃຈອາຈານເກັ່ງກາດດີ ອາຈານຕິ່ງລີດີ ກໍເລີຍປ່ອຍໃຫ້ເພິ່ນ ປົດປ່ອຍໃຫ້ມາອອກມາເຕັມທີ່ສາກ່ອນ ຢືນຢູ່ຫັ້ນ. ຫຼັງຈາກນັ້ນກໍເດີນລົງມາ ທ່ານຜູ້ຊົມ ກໍມາພົບອີກລູກເມຍສອງຄົນນັ້ນຢູ່ທາງລຸ່ມເນາະ ກະໄປໂອ້ໄປລົມໄປໃຫ້ກຳລັງໃຈ ໜ້າຈະໄຫ້ເປັນຄັ້ງທີສອງ ແຕ່ບໍ່ໄດ້ເຫັນຄລິບວິດີໂອຊື່ ໄຫ້ເປັນຄັ້ງທີສອງແລ້ວນະ ໄຫ້ເປັນຄັ້ງທີສອງ. ຫຼັງຈາກນັ້ນຂຶ້ນລົດເມມາ ລົດເມກຳລັງເຄື່ອນທີ່ໄປ ເຫັນເມຍຫັ້ນນະ ໜຶ່ງໃນຜູ້ຕິດຖ້ຳຫັ້ນ ອຸ້ມລູກນ້ອຍ ແຕ່ລະມື້ຫັ້ນນະ ອຸ້ມລູກນ້ອຍຫັ້ນນະ ອຸ້ມລູກ ຢືນສົ່ງທາງອາຈານເກັ່ງກາດ ແລະກະທີມງານກູ້ໄພ ລວມທັງໂຣບິນ. ອາຈານເກັ່ງກາດກະນ້ຳຕາຊຶມ ໂຣບິນກະເຊັດນ້ຳຕາຢູ່ໃນລົດອີກຄັ້ງໜຶ່ງ ທ່ານຜູ້ຊົມເອີຍ. ເຊິ່ງມັນເປັນເລື່ອງທີ່ຫົດຫູ່ໃຈ. ມັນບໍ່ໜ້າຊິມີເລື່ອງແບບນີ້ມັນເກີດຂຶ້ນຢູ່ໃນຜືນແຜ່ນດິນລາວເຮົາ ເກີດຂຶ້ນ ແຕ່ຂໍໃຫ້ມັນຈົບພາລະກິດໄດ້ບໍ່? ມັນໄດ້ທັງຫົກເຈັດຄົນນັ້ນໄດ້ບໍ່? ແຕ່ວ່າມັນມີບາງສິ່ງບາງຢ່າງ ຄືອາຈານເກັ່ງກາດເວົ້າ ແລະກະທີມງານກູ້ໄພໄທເວົ້າ ມັນມີສິ່ງໜຶ່ງທີ່ເໜືອພະຍານາກ ເປັນເມືອງບັງບົດ ແຕ່ວ່າເມືອງບັງບົດຢູ່ນີ້ມັນເໜືອກວ່າເມືອງບັງບົດຢູ່ທີ່ພູເຂົາຄວາຍ ອາຈານຕິ່ງລີເຄີຍອອກມາໂພສແລ້ວ. ສິ່ງສັກສິດຢູ່ນີ້ມັນໜັກກວ່າພູເຂົາຄວາຍຕື່ມ. ໂອ້ໂຫ ທ່ານຜູ້ຊົມເອີຍ ກະຫວັງວ່າທຸກຄົນຈະກົດໄລກົດແຊໄປຫຼາຍໆ ເພື່ອເປັນກຳລັງໃຈໃຫ້ທີມງານກູ້ໄພ ໂດຍສະເພາະໃຫ້ອາຈານຕິ່ງລີເປັນທີມງານ ເປັນຜູ້ນຳທີມງານເນາະ ກະສາມາດສົ່ງກຳລັງແຮງໃຈມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.